ຫ້ອງການອຸດສາຫະກຳ ແລະ ການຄ້າເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີທຳລາຍສິນຄ້າປອມແປງເຄື່ອງໝາຍການຄ້າ, ສິນຄ້າທີ່ບໍ່ໄດ້ມາດຕະຖານ, ສິນຄ້າລະເມີດລິຂະສິດ ແລະ ສິນຄ້າໝົດອາຍຸເສື່ອມຄຸນນະພາບ. ໃນທ້າຍອາທິດຜ່ານມານີ້, ຢູ່ທີ່ຫ້ອງການອຸດສາຫະກຳ ແລະ ການຄ້າເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີທຳລາຍສິນຄ້າປອມແປງເຄື່ອງໝາຍການຄ້າ, ສິນຄ້າບໍ່ໄດ້ມາດຕະຖານ, ສິນຄ້າລະເມີດລິຂະສິດ, ສິນຄ້າໝົດອາຍຸເສື່ອມຄຸນນະພາບຢູ່ພາຍໃນເມືອງຂຶ້ນ, ພາຍໃຕ້ການເປັນປະທານຂອງທ່ານ ຄຳມອນ ອ່ອນໂພໄຊ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຄຳ, ເຂົ້າຮ່ວມໂດຍທ່ານ ທົງສະຫວັນ ລາຊະວົງ ຄະນະປະຈຳພັກເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການ ແລະ ຄະນະຮັບຜິດຊອບທີ່ກ່ຽວຂ້ອງຂັ້ນເມືອງ, ຕະຫຼອດຮອດອຳນາດການປົກຄອງບ້ານເຂົ້າຮ່ວມ. ທ່ານ ຕາ ສົມທະແພງ ຫົວໜ້າໜ່ວຍງານການຄ້າພາຍໃນ ແລະ ທະບຽນລັດວິສາຫະກິດ ໄດ້ລາຍງານການຈັດຕັ້ງປະຕິບັດວຽກງານກວດກາສິນຄ້າໝົດອາຍຸເສື່ອມຄຸນນະພາບ ແລະ ສິນຄ້ານອກລະບົບຢູ່ຕາມຫົວໜ່ວຍທຸລະກິດ, ຫ້າງຮ້ານພາຍໃນເມືອງໃຫ້ຮູ້ວ່າ, ຜ່ານການລົງກວດກາສິນຄ້າປອມແປງເຄື່ອງໝາຍການຄ້າ, ສິນຄ້າບໍ່ໄດ້ມາດຕະຖານ, ສິນຄ້າລະເມີດລິຂະສິດ, ສິນຄ້າໝົດອາຍຸເສື່ອມຄຸນນະພາບ ແລະ ສິນຄ້ານອກລະບົບຢູ່ຕາມກຸ່ມເທດສະບານ, ກຸ່ມລ່ອງປິວ, ກຸ່ມລ່ອງມັດໃຕ້, ກຸ່ມຍອດເກື້ອ ແລະ ກຸ່ມລ່ອງມັດເໜືອ, ເຊິ່ງໄດ້ລິເລີ່ມຈັດຕັ້ງປະຕິບັດມາແຕ່ວັນທີ 2 ຫາ 7 ເມສາ 2025. ເຫັນວ່າການລົງກວດກາຫ້າງຮ້ານໄດ້ທັງໝົດ 95 ຮ້ານ, ສາມາດຍຶດສິນຄ້າໝົດອາຍຸເສື່ອມຄຸນນະພາບ ແລະ ສິນຄ້າຕ້ອງຫ້າມໄດ້ 10 ຮ້ານ ແລະ ໄດ້ປັບໃໝສີ່ຮ້ານ, ສິນຄ້າໝົດອາຍຸທີ່ຍຶດໄດ້ທັງໝົດສາມປະເພດ 32 ລາຍການ, ປະກອບມີເຄື່ອງບໍລິໂພກປະເພດເຂົ້າໜົມ, ເຄື່ອງປຸງ, ອາຫານແຫ້ງ ແລະ ເຄື່ອງດື່ມ ລວມມີມູນຄ່າ 6 ລ້ານກວ່າກີບ. ທັງນີ້ກໍເພື່ອຮັບປະກັນໃຫ້ສິນຄ້າທີ່ວາງຈຳໜ່າຍຢູ່ບັນດາຫ້າງຮ້ານພາຍໃນເມືອງຄຳໃຫ້ໄດ້ມາດຕະຖານ ແລະ ມີຄຸນນະພາບ, ພ້ອມທັງຮັບປະກັນຄວາມປອດໄພຕໍ່ຜູ້ຊົມໃຊ້ ແລະ ຜູ້ບໍລິໂພກສິນຄ້າ. ພ້ອມນີ້ກໍໄດ້ຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ຈາກນັ້ນ, ຜູ້ເຂົ້າຮ່ວມໃນພິທີກໍໄດ້ປະກອບຄຳເຫັນເຂົ້າໃສ່ບົດລາຍງານ ເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງຢູ່ພາຍໃນເມືອງ. ໃນຕອນທ້າຍພິທີ, ທ່ານ ທົງສະຫວັນ ລາຊະວົງ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ, ພ້ອມທັງຮຽກຮ້ອງມາຍັງທຸກພາກສ່ວນທີ່ກ່ຽວຂ້ອງ ຖືເອົາວຽກງານໂຄສະນາເຜີຍແຜ່ການກວດກາສິນຄ້າ, ພ້ອມທັງຖືເອົາວຽກງານໂຄສະນາເຜີຍແຜ່ວຽກງານການເມືອງແນວຄິດໃຫ້ຫຼາຍຂຶ້ນຕື່ມ. ເຮັດວຽກຕ້ອງເປັນໝູ່ຄະນະ, ຈົ່ງພ້ອມກັນເພີ່ມທະວີໃນການສ້າງແຜນເຄື່ອນໄຫວລົງກວດກາສິນຄ້າໝົດອາຍຸ ແລະ ສິນຄ້າປອມແປງຢູ່ບັນດາຮ້ານພາຍໃນເມືອງໃຫ້ລະອຽດ, ເປັນປົກກະຕິຕໍ່ເນື່ອງ. ເອົາໃຈໃສ່ສຶກສາອົບຮົມແກ່ຜູ້ປະກອບການຮ້ານຂາຍເຄື່ອງຍ່ອຍ, ເຫັນໄດ້ເຖິງໄພອັນຕະລາຍຂອງສິນຄ້າໝົດອາຍຸ ແລະ ສິນຄ້າປອມແປງລິຂະສິດ, ເພື່ອແນໃສ່ໃຫ້ຜູ້ຊົມໃຊ້ ແລະ ຜູ້ບໍລິໂພກສິນຄ້າທີ່ມີຄຸນນະພາບ, ມີປະໂຫຍດຕໍ່ຮ່າງກາຍ. ຫຼັງຈາກນັ້ນກໍໄດ້ນຳເອົາສິນຄ້າດັ່ງກ່າວໄປທຳລາຍທີ່ຂຸມຂີ້ເຫຍື້ອຂອງເມືອງ ທີ່ຫຼັກ 14 ຕື່ມອີກ.